ພີ່ນ້ອງເອີຍເນາະ. ມື້ນີ້ສາວດິດກໍບໍ່ໄດ້ໄປທາງໃດພີ່ນ້ອງເນາະ. ມື້ນີ້ວັນສິນ ສິນຫຍັງມື້ນີ້ເວີຍ? ສິນ 15 ບໍ່? ເອີຍ ສິນດັບ ສິນດັບ 15 ບໍ່? ມື້ນີ້ສິນດັບ 15 ເນາະພີ່ນ້ອງເນາະ. ສາວນິດກໍຊິພາພີ່ພານ້ອງມາເບິ່ງພີ່ນ້ອງເອີຍເນາະ. ສາວນິດຫຍິບໝາກເບັງພີ່ນ້ອງມື້ນີ້ເນາະ. ອັນນີ້ນີ້ແມ່ໃຫຍ່ເພິ່ນຫຍິບພີ່ນ້ອງ ໃສ່ພີ່ໃຫ້ນ້ອງເບິ່ງກ່ອນ. ໂອ້ຍ ໃຫ້ພີ່ໃຫ້ນ້ອງເບິ່ງກ່ອນພີ່ນ້ອງເອີຍເນາະ. ຈັ່ງໃດສາວນິດຊິຫຍິບຕໍ່ອີກເນາະ. ບູຊາໃນໜ້າກໍບູຊາພະພີ່ນ້ອງເອີຍ ຍາມແລງເນາະ ປະມານ 6 ໂມງແລງພີ່ນ້ອງເນາະ 6 ໂມງ 7 ໂມງເນາະ. ໃຊ້ເຖົ້າຈະລົງ ບູຊາຍາມແລງພີ່ນ້ອງເອີຍເນາະ. ຕອງເຮົາກໍຈະແບບຕອງປູກໄວ້ຢູ່ສວນພີ່ນ້ອງເນາະ ນ້ອງສາວເພິ່ນໄປຕັດມາໃຫ້ມື້ນີ້ ຈະບອກລະ. ສາວນິດກໍເລີຍບໍ່ໄດ້ເຂົ້າປ່າເອງພີ່ນ້ອງເອີຍເນາະ ອາໄສລູກອາໄສຫຼານແຖວນີ້ນີ້ແຫຼະ ເພິ່ນໄປຕັດມາໃຫ້ເນາະ. ກ່ອນອື່ນກໍກາບສະບາຍດີເດີພີ່ນ້ອງ FC ສູ່ຜູ້ສູ່ຄົນເນາະ ຜູ້ຢູ່ພາຍໃນປະເທດ ຫຼື ຕ່າງປະເທດພີ່ນ້ອງເນາະ ກໍຍິນດີເຂົ້າສູ່ຊ່ອງສາວນິດລາວໃຕ້ພີ່ນ້ອງເອີຍເນາະ. ສາວນິດກໍຊິມາຫຍິບໝາກເບັງພີ່ນ້ອງເອີຍ ບູຊາພະມື້ແລງ ສິນ 15 ຄ່ຳພີ່ນ້ອງເນາະ. ກໍເລີຍພັກຜ່ອນແດ່ ອີກຢ່າງກໍຊ່ວງນີ້ກໍໄລຍະໜາວ ອາກາດກໍເລີ່ມໜາວໆແລ້ວພີ່ນ້ອງເອີຍເນາະ. ເໝາະສົມກັບການພັກຜ່ອນນະຊ່ວງນີ້ເນາະ. ສາວນິດກໍໄດ້ໃຫ້ພີ່ໃຫ້ນ້ອງມາເບິ່ງ ຫຍິບໝາກເບັງມື້ນີ້ພີ່ນ້ອງ. ສາວນິດຫຍິບມື້ນີ້ສາມຄູ່ກໍໄດ້ເນາະ ສາມຄູ່ ຫຼາຍຄູ່ຫຼາຍຄົນຢູ່ພີ່ນ້ອງເອີຍ. ນັ່ງໃນຕະຫຼາດເຮືອນແມ່ໃຫຍ່ເພິ່ນ ແຕ່ລະມື້ນີ້ຄັນບໍ່ໄດ້ໄປທາງໃດນີ້ກໍແມ່ນມານັ່ງຢູ່ຕະຫຼາດເຮືອນແມ່ໃຫຍ່ເພິ່ນນີ້ແຫຼະເນາະ. ຕົວບົ້ງນຳພີ່ນ້ອງເອີຍ ຕົວບົ້ງກ້ວຍ ຕົວບົ້ງກ້ວຍກຳລັງນ້ອຍ. ຊ່ວງຍັງນ້ອຍນີ້ສະໜິດຢ້ານໄດ໋ແບບນີ້. ຕົວບົ້ງ ຕົວບົ້ງກິນໃບຕອງພີ່ນ້ອງເອີຍນະ. ທາງເຂດລາວໃຕ້ພີ່ນ້ອງເອີຍ ບັນຍາກາດດີຊ່ວງນີ້ ເຂົ້າສູ່ລະດູໜາວແລ້ວພີ່ນ້ອງເນາະ. ພີ່ນ້ອງເບິ່ງເດີ ພີ່ນ້ອງເດີ.